ນະຄອນຫຼວງວຽງຈັນສະເໜີບາງທິດທາງການຮ່ວມມືໃນຕໍ່ໜ້າກັບນະຄອນຫຼວງຮ່າໂນ້ຍ ເພື່ອເປັນການພັດທະນາເສດຖະກິດແບບຍືນຍົງຂອງສອງນະຄອນ. ໃນວັນທີ 2 ທັນວາ 2025 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໄດ້ມີກອງປະຊຸມພົບປະສອງຝ່າຍລະຫວ່າງຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ນຳໂດຍສະຫາຍ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ແລະ ຄະນະຜູ້ແທນຂັ້ນສູງນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ນຳໂດຍສະຫາຍ ຫງວຽນ ຍຸຍ ງອກ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກນະຄອນຫຼວງຮ່າໂນ້ຍ ໃນໂອກາດທີ່ຄະນະຜູ້ແທນດັ່ງກ່າວເດີນທາງມາຢ້ຽມຢາມ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ຢູ່ນະຄອນຫຼວງວຽງຈັນ. ການພົບປະຄັ້ງນີ້ໄດ້ຕີລາຄາຄືນການຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນຫຼວງຮ່າໂນ້ຍໃນໄລຍະຜ່ານມາ, ເຊິ່ງເຫັນວ່າສອງນະຄອນກໍໄດ້ມີການພົບປະໄປມາຫາສູ່ກັນລະຫວ່າງການນຳຄະນະວິຊາການຢ່າງເປັນປົກກະຕິ. ພິເສດໃນປີ 2022 ກໍໄດ້ຮ່ວມກັນສະເຫຼີມສະຫຼອງປີສາມັກຄີມິດຕະພາບຫວຽດນາມ-ລາວ. ການຮ່ວມມືດ້ານການສຶກສາຖືວ່າໄດ້ຮັບໝາກຜົນຫຼາຍທີ່ສຸດ, ເພາະເປັນການຊ່ວຍເຫຼືອໃນການສ້າງຊັບພະຍາກອນໃຫ້ກັບນະຄອນຫຼວງວຽງຈັນປີລະ 20 ທຶນ, ການຈັດຝຶກອົບຮົມວຽກງານກໍ່ສ້າງພັກ ແລະ ວຽກງານຄຸ້ມຄອງລັດສອງຊຸດ ຈຳນວນ 60 ສະຫາຍ ໃນເດືອນສິງຫາ 2024 ຜ່ານມາ. ອັນພິເສດກໍແມ່ນການຊ່ວຍເຫຼືອຂອງນະຄອນຫຼວງຮ່າໂນ້ຍ ທາງດ້ານງົບປະມານມູນຄ່າ 3 ລ້ານໂດລາສະຫະລັດ ໃນການກໍ່ສ້າງຕຶກອາຄານຂອງພະແນກຍຸຕິທຳ ແລະ ອົງການໄອຍະການນະຄອນຫຼວງວຽງຈັນ ເພື່ອເປັນການພັດທະນາເສດຖະກິດແບບຍືນຍົງຂອງສອງນະຄອນ. ໂອກາດນີ້ ນະຄອນຫຼວງວຽງຈັນໄດ້ສະເໜີບາງທິດທາງການຮ່ວມມືໃນຕໍ່ໜ້າ ເຊັ່ນ ສະເໜີໃຫ້ສອງນະຄອນຫຼວງເພີ່ມທະວີການແລກປ່ຽນຂໍ້ມູນຂ່າວສານ, ແບ່ງປັນບົດຮຽນໃນວຽກງານຮັກສາສະຖຽນລະພາບທາງການເມືອງ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ເພີ່ມທະວີການຮ່ວມມືໃນຂົງເຂດສະກັດກັ້ນອາຊະຍາກຳ, ສະເໜີໃຫ້ສອງຝ່າຍໄດ້ມີການແລກປ່ຽນຂໍ້ມູນຂ່າວສານ ແລະ ແບ່ງປັນບົດຮຽນກ່ຽວກັບວຽກງານໃນການຈັດຕັ້ງປະຕິບັດຄຳຕັດສິນຂອງສານ, ການແກ້ໄຂຄະດີ ແລະ ການຝຶກອົບຮົມ, ບຳລຸງສ້າງບຸກຄະລາກອນໃນຂົງເຂດຕຸລາການ, ສະເໜີໃຫ້ນະຄອນຫຼວງຮ່າໂນ້ຍສືບຕໍ່ຊ່ວຍເຫຼືອທຶນການສຶກສາໃຫ້ກັບນະຄອນຫຼວງວຽງຈັນໃນລະບົບປະລິນຍາຕີ ແລະ ເໜືອປະລິນຍາຕີ ຕາມຮູບແບບກົນໄກທີ່ນະຄອນຫຼວງຮ່າໂນ້ຍໄດ້ສະເໜີໃຫ້ນະຄອນຫຼວງວຽງຈັນເປັນໃຈກາງທຶນການສຶກສາຂອງນັກຮຽນນັກສຶກສາລາວ ທີ່ຈະໄດ້ຮັບຮອງທຶນຂອງນະຄອນຫຼວງຮ່າໂນ້ຍໃນແຕ່ລະປີ. ສະເໜີໃຫ້ມີການຮ່ວມມືຂອງຂະແໜງການສາທາລະນະສຸກຂອງສອງນະຄອນຫຼວງໃນການແລກປ່ຽນຊ່ວຍເຫຼືອ, ອຳນວຍຄວາມສະດວກໃຫ້ກັບການນຳນະຄອນຫຼວງວຽງຈັນເດີນທາງໄປປິ່ນປົວ ແລະ ກວດສຸຂະພາບປະຈຳປີຢູ່ນະຄອນຫຼວງຮ່າໂນ້ຍ ແລະ ອື່ນໆ.